ຂອງ PNM ເທ ຈິນດານ້ອຍ 888 ຫຼາຍພໍສົມຄວນເຈົ້າ. ຕອນນີ້ຄອມເມັນມາທາງເຟສບຸກໄລເຈົ້າ. ນິ່ງແລ້ວເຈົ້າ. ອີກເທື່ອໜຶ່ງເນາະ ເຮືອຫາງບໍ່ຢາກໃຫ້ແລ່ນເດີ. ອອກ ມາແລ້ວ ອອກມາແລ້ວ ບັນດາທ່ານແຂກທີ່ມີກຽດ ມາເບິ່ງວ່າຄູ່ນີ້ເປັນຄູ່ໜຶ່ງທີ່ສຳຄັນໃນຮອບ 16 ທີມ ໃນການຊິງຂັນຂອງປະທານເມືອງປາກຊັນ. ມາເບິ່ງວ່າຮອບນີ້ແມ່ນໃຜຈະຢູ່ສະບາຍ ຈະໄປໃນນາມທິດານ້ອຍ PNM 888 ຢູ່ເບື້ອງຝັ່ງຮ່ອງນ້ຳທີ 1 ຮ່ອງນ້ຳທຸງສີແດງ ພົບກັບສາມສີນຳຂາຈາກພີ່ນ້ອງເມືອງທ່າພະບາດ ວ່າແມ່ນໃຜຈະຢູ່ໃຜຈະໄປ. ຕອນນີ້ຍັງສະໝັ່ນສະເໝີກັນ ເບິ່ງບໍ່ອອກ ເພາະວ່າມີແຕ່ສີພາຍດີໆ ສີພາຍເກັ່ງໆ ລະດັບແຖວໜ້າຂອງ ສປປ ລາວ ມາແລ້ວເວີຍ. ເອົາລະເວີຍ ອັນຕະລາຍຫ້າມພາດ ຟ້າຟັນກັນມາ ພໍ່ແມ່ພີ່ນ້ອງປ້ອງປາຍ ເປັນຮອບ 16 ທີມ ໃນນາມ PNM ທິດານ້ອຍ 888 ຢູ່ຮ່ອງນ້ຳຝັ່ງ ພົບກັບສາມສີນາຄາ ສາມສີນາຄາຂອງຄູບາລານ. ມື້ນີ້ວ່າຈະເປັນຈັ່ງໃດ ວ່າຈະເປັນຈັ່ງໃດ ຕີຕະກາຍຫົວພາຍໄດ້ ເປີດລະເບີດເປີດເປີງກັນມາ ອັນຕະລາຍ ອັນຕະລາຍ ຖວາຍແຫວນ ແຕ່ເບິ່ງຕາມສາຍຕາ ຮ່ອງນ້ຳຝັ່ງ PNM ທິດານ້ອຍ 888 ຕີແຮງ ສີກອອກມາແລ້ວເວີຍ. ເອົາແລ້ວວ່າອັນດັບທີ 4 ຂອງປີກາຍນີ້ຍັງຈະໂຊຟອມເກັ່ງໄດ້ຫຼືບໍ່ໄດ້ ນັ້ນກໍຄືໃນນາມ PNM ເທບທິດານ້ອຍ 888 ຄາລາບາວແດງ ເລີ່ມຈະຕີແຮງແຊງໜີຈາກສາມສີນາຄາ ວ່າຈະໜີຕະຫຼອດປອດໄພໄດ້ຫຼືບໍ່ໄດ້. 888 PNM ຕີແຮງແຊງອອກມາແລ້ວ. ສ່ວນອີກລຳໜຶ່ງ ສາມສີນາຄາ ພະຍານາກສາມສີ ສີພາຍເຂົ້າກົ້ນບາດຈາກບ້ານທວາຍ ເມືອງທ່າພະບາດ ຍັງຈີ້ຢູ່ ຍັງຈີ້ຢູ່. ມາເບິ່ງກັນວ່າຕອນນີ້ PNM ໃນນາມຂອງຄາລາບາວແດງ ຕີແຮງແຊງໜີແລ້ວ ແຊງໜີແລ້ວ. ທິດານ້ອຍ 888 ຈາກເມືອງໜອງລົມ ແຂວງຄຳມ່ວນ ເລີ່ມໜີ ໜີໄດ້ຕະຫຼອດປອດໄພຫຼືບໍ່? ຕ່າງຄົນຕ່າງປີ້ຕ່າງກີ້ຕ່າງຕາມ ພະຍາຍາມໜີຕິດໆ ຍັງມາສາມສີນາຄາຈະນຳທັນຫຼືບໍ່ທັນ? ທັນບໍ່ທັນ? ທັນບໍ່ທັນ? ອີກ 20 ແມັດຈະເຂົ້າເສັ້ນໄຊ PNM ໜີ PNM ໜີ PNM ໜີ 888 ໜີ ແລ້ວກໍວາງໃບພາຍ ກໍແຂນ ຫອມແກ້ມກັນເຂົ້າເສັ້ນໄຊ. ຮຽບຮ້ອຍ ໂຮງຮຽນໜອງລົມ ພີ່ນ້ອງ.